ໜີລະທຶກເກີດເຫດການຊ້າງຕົກມັນເຂົ້າມາທຳລາຍໄຮ່ນາຮົ້ວສວນຕາກ້າ ຕູບກະຕ໊ອບ ຖຽງໄຮ່ຖຽງນາ ໝຸ່ນອຸຍປຸ້ຍ ລວມໄປເຖິງລົດລາກໍໄດ້ຮັບຄວາມເສຍຫາຍ. ງານນີ້ໃຜຈະເປັນຜູ້ຮັບຜິດຊອບ? ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານ ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຊ່ອງຄວາມເຊື່ອ. ມື້ນີ້ເປັນເຫດການເຊິ່ງບໍ່ຄ່ອຍຈະເກີດຂຶ້ນຢູ່ໃນປະເທດລາວຂອງພວກເຮົາ. ນີ້ອາດຈະເປັນເຄສໜຶ່ງຂອງຫຼາຍຮອບ 10 ປີ ທ່ານຜູ້ຊົມເນາະ, ເຊິ່ງເຫດການແບບນີ້ເຮົາເຄີຍເຫັນຈາກຂ່າວເພື່ອນບ້ານ ໂດຍສະເພາະເກີດຂຶ້ນຢູ່ທາງປະເທດໄທຕະຫຼອດ. ແຕ່ວ່າຢູ່ໃນປະເທດລາວຂອງພວກເຮົານີ້ບໍ່ຄ່ອຍມີແນວນີ້ ແລະ ເຫດການຄັ້ງນີ້ເກີດຂຶ້ນຢູ່ທີ່ນະຄອນຫຼວງວຽງຈັນນັ້ນເອງເນາະ. ຊ້າງອາລະວາດ ເຫດເກີດຢູ່ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເລື່ອງມີຢູ່ວ່າວັນທີ 9 ມີນາ 2025 ໄດ້ມີຊ້າງມາທຳຮ້າຍເຂົ້າຂອງປະຊາຊົນທີ່ໄປຊອກຢູ່ຫາກິນຢູ່ພູເຜົາຖ່ານ. ຊ້າງມີເຈົ້າຂອງ ແຕ່ບໍ່ຮູ້ວ່າຊິຮຽກຮ້ອງຄວາມເສຍຫາຍໄດ້ ເບິ່ງຍາກ ໃຫ້ພາກສ່ວນທີ່ກ່ຽວຂ້ອງເຂົ້າໄປເບິ່ງໃຫ້ແດ່ ເຄື່ອງຂອງເສຍຫາຍໜັກໜ່ວງ ວ່າຊັ້ນເດທ່ານຜູ້ຊົມ. ບໍ່ຮູ້ຈະຮຽກຮ້ອງຈັ່ງໃດ ຕາມກົດໝາຍແລ້ວ ໄປທຳຮ້າຍສິ່ງຂອງຂອງຜູ້ອື່ນໄດ້ຮັບຄວາມເສຍຫາຍ ເຈົ້າຂອງຊ້າງຕ້ອງໄດ້ຮັບຜິດຊອບ. ກົດໝາຍລາວຂຽນໄວ້ຢ່າງຊັດເຈນ. ຮູ້ວ່າຊ້າງເຈົ້າຕົກມັນ ມັນອາລະວາດ ເຈົ້າໄປຂຽນປ້າຍຕິດໃສ່ວ່າໃຫ້ລະວັງ ມັນເປັນໄປບໍ່ໄດ້. ເຈົ້າຕ້ອງມັດ ເຈົ້າຕ້ອງຄວບຄຸມມັນ. ຖ້າເຈົ້າຄວບຄຸມບໍ່ໄດ້ ເກີດຄວາມເສຍຫາຍ ຊັບສິນຜູ້ອື່ນເສຍຫາຍ ເຈົ້າຂອງຊ້າງຮັບເຄາະເຕັມໆ. ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປວ່າມັນຮຸນແຮງຂະໜາດໃດ. ປູກໄວ້ເດ້. ເກັ່ງຂະໜາດ ເກັ່ງຂະໜາດ. ໄລ່ແຮ່ງໄລ່ ໄປຫາແຮ່ງແລ່ນໃສ່ ຊ້າງໂຕນີ້ ອັນຕະລາຍ ອັນຕະລາຍ. ດຽວງາຂະໜາດຈະຕັດງາເທື່ອໜຶ່ງແລ້ວນີ້ເຈົ້າ. ເບິ່ງມັນກິນບັກນັດພີ່ນ້ອງ ມ້ວນໃສ່ ມ້ວນໃສ່ ປານມັນປູກໄວ້ເດ້. ເກັ່ງຂະໜາດ ເກັ່ງຂະໜາດ. ໄລ່ແຮ່ງໄລ່ ໄປຫາແຮ່ງແລ່ນໃສ່ ຊ້າງໂຕນີ້. ອ້າວ ພີ່ນ້ອງ ບັດນີ້ມາເບິ່ງຫຼັງຈາກມັນໜີ ມາເລາະເບິ່ງເຄື່ອງເບິ່ງຂອງ ຫຼັງຈາກຊ້າງໜີໄປ ເບິ່ງກົກກ້ວຍກົກອ້ອຍ ພະຍາງໝູແມ່ນ ເຕົາຟືນເຕົາໄຟ ກົກກ້ວຍກົກອ້ອຍ ເບິ່ງມັນສີກ ເປັນຕາເຫຼືອໃຈບໍ່ພີ່ນ້ອງວະ? ເອົາ ເບິ່ງພຸ້ນ ບັກກ້ວຍຍັງນ້ອຍໆ ມັນສີກກິນແຕ່ແກ່ນແຕ່ແກ່ນ ເຂົ້າສອກເຂົ້າສານມານຳເບິດ ມ້າງຖິ້ມເບິດພຸ້ນ. ກົກກ້ວຍກີ່ກົກ ເປັນປີເປັນປີເປັນໝາກ ມັນນຳລຽບຮ້ອຍເບິດ. ເບິ່ງຖຽງ ມັນມ້າງອອກເບິ່ງຫຳ ບານເຖິງເລື່ອງ. ບັກປີນະ ຖອດຫົວ ຖອດຫົວ ບັກນັດ ເບິ່ງເອົາ ສະພາບບັກນັດ ມັນກິນຕະໝາກຕະໝາກກັນມາພຸ້ນ ບ່ອນນ້ອຍໆເນາະ. ບັກນັດ ຕີນຢຽບ ຕີນຢຽບຖິ້ມເບິດ ກົກກ້ວຍມັນຕົ້ນ ເບິ່ງຄັກ ມັນເອົາລ້າວຫຼິ້ນປານຂອງມັນ ມັນເຮັດ. ໂອ້ ອັນນີ້ນະ ຈັກຊິໄປຮຽກໄປຮ້ອງທາງໃດພີ່ນ້ອງເອີຍ ທາງນີ້ຈັ່ງຊີ້ ເບິ່ງເດີພີ່ນ້ອງເດີ ພຸ້ນ ສະຖານະການ ຊິພາໄປເບິ່ງບ່ອນເຮົາຖ່າຍຮູບເນາະ. ບາດນີ້ເຮົາເຫັນຖ່າຍຮູບເຂົ້າມາ ເລີຍຖ່າຍຮູບເອົາມັນ ມັນເຂົ້າມາຕອນ 7 ໂມງປາຍ 8 ໂມງປາຍ 8 ໂມງຫຍັງວະ 8 ໂມງປາຍ ໄດ້ລ້ອມນີ້ ເບິ່ງມັນກິນແຖວນີ້ ບັກນັດ. ເອົາ ມາເບິ່ງຕາມສະພາບ ເບິ່ງບັກນັດ ກຳລັງເປັນໝາກມັນຕົ້ນ ຫົວມັນຕົ້ນບັກນັດ ມັນເຈາະກິນໝາກກິນໝາກ ເບິ່ງ ໝາກບໍ່ຍັງບໍ່ຍັງເລີຍ. ເບິ່ງມັນຍ່ຳວ່າຫຼິ້ນເລີຍແຖວນີ້ພຸ້ນ. ກົກກ້ວຍຂຶ້ນໃໝ່ ເບິ່ງ ມັນລົກຂ້ຽວ ລົກຂ້ຽວແຖວນີ້ ທີ່ເຮົາຖ່າຍຮູບໃຫ້ເບິ່ງເນາະ. ບັກນັດ ນຸ້ມຫັກ ພຸ້ນ ເບິ່ງຈັກກົກ ຈິນ ເບິ່ງບັກນັດ. ນີ້ພີ່ນ້ອງເອີຍ ມາເບິ່ງເດີ ບາດນີ້ເດີ ຊ້າງປະທານເດີ ຄຳໄພເດີນີ້ເດີ ຕົບມັນເນາະ ຄວັນກໍບໍ່ເຫັນ ລົດພໍ່ແມ່ປະຊາຊົນນີ້ ຈັກຢູ່ຫົວໄຮ່ປາຍນາ ຈັກຢູ່ໃສ ມັນເຮັດໝຸ່ນໝົດ ເບິ່ງເອົາ ເອົາ ເບິ່ງສະພາບເອົາລະແລ້ວພຸ້ນ ມາມັນຍູ້ແດກຍູ້ຕຳໄປເບິດເລີຍ. ເອົ້າ ຄົນກໍໄດ້ໜີພາຍມັນລະ ເພິ່ນວ່າຊ້າງຕົບມັນວ່າຊັ້ນ ເພິ່ນວ່າ ຢາງກໍຈົນແຕກ ເອົ້າ ວ່ານຊະເຄື່ອງຂອງ. ເບິ່ງເອົາແລ້ວໆ ພີ່ນ້ອງເອີຍ ໝຸ່ນໝົດອັນໃດກໍໄດ້. ເບິ່ງຖຽງບາດນີ້ພີ່ນ້ອງ. ມາເບິ່ງຖຽງ ເອົ້າ ພຸ້ນ ບາດນີ້ມັນເຮັດ ບຸ້ຍ ຍັງເປັນເອົາເລີຍເນາະ ມັນເຈາະມັນໝຸ່ນເບິດເລີຍ ໄງ່ເບິດເລີຍ ເອົ້າ. ອັນນີ້ມັນບໍ່ແມ່ນການລ້ຽງຊ້າງເນາະ ນີ້ ອັນນີ້ປ່ອຍລ້ຽງຊ້າງທຳລາຍເຄື່ອງຂອງປະຊາຊົນເນາະ ນີ້ເນາະ. ລົດຈັກກະເພບັກຫຼາຍຄັນແລ້ວເນາະ ບໍ່ແມ່ນວ່າຊິລົດຈັກຊິເພນຳຄັນນີ້ເນາະ. ແຕ່ວ່າສ່ວນກ່ຽວຂ້ອງກໍໂທລາຍງານໄປ ກໍມີແຕ່ຂຽນຕິດປ້າຍປະກາດຕິດແມ່ນວ່າຊ້າງຕົບມັນ. ອັນນີ້ມັນບໍ່ໄດ້ຕົບມັນຢູ່ດິນເພິ່ນເນາະ ອັນນີ້ເນາະ ມັນມາຂອງພໍ່ແມ່ປະຊາຊົນມາຫາຢູ່ຫາກິນເນາະ ອັນນີ້ເນາະ. ໃຫ້ເບິ່ງນຳກັນເອົາ ຖຽງບໍ່ເປັນຕາເອົາຈັກອັນເລີຍ ຜ້າຢາງຜ້າເຢິງມັນສີກຂາດເບິດ ເຄື່ອງຂອງທັງຢູ່ຫຍັງທຳລາຍທຳໄມ. ບອນແດກເບິດ ຕີນມັນໃສ່ໝຸ່ນໝົດເລີຍ ໄດ້ບໍ່ໄດ້ ເບິ່ງເອົາເດີ. ເອົາເນາະ ທຸກຄົນເຫັນແລ້ວຫຼືຍັງ? ຊ້າງກໍເຫັນ ແຕ່ວ່າພາບທີ່ເຂົາຖ່າຍມາ ວິດີໂອທີ່ເຂົາຖ່າຍມາອາດຈະບໍ່ຊັດເຈນ. ເບິ່ງແລ້ວຄືຈະເປັນຊ້າງເພດຜູ້ງາແຫຼມຍາວ ແຮງໄລ່ ມັນແຮງແລ່ນໃສ່ວ່າຊັ້ນ ຊ້າງໂຕນີ້ເນາະ. ຄືເຄີຍເວົ້າເລີຍວ່າ ສິ່ງຂອງເຄື່ອງຂອງເສຍຫາຍໜັກໜ່ວງ ມັນມີທັງຕູບ ຖຽງໄຮ່ ຖຽງນາ ຖຽງສວນຂອງເຂົາ ມີທັງລົດໄຖ ມີທັງເຂົ້າສານອາຫານແຫ້ງ ແລະ ມີທັງລົດຈັກ ລົດມໍໄຊຫຼາຍຄັນ ທີ່ເຂົາໄປຈອດໄວ້ ແລະ ເຂົາໄປທຳມາຫາກິນ ຊ້າງຢຽບໝຸ່ນອຸ້ຍປຸ້ຍ ແລະ ຢູ່ໃນຄລິບບອກວ່າຈະໄປຮຽກຮ້ອງຄວາມເສຍຫາຍນຳໃຜ ເຈົ້າຮູ້ໄປຮຽກຮ້ອງຈັ່ງໃດ? ເຈົ້າໄປຫາເຈົ້າຂອງຊ້າງເລີຍ. ຄືເຮົາຂີ່ລົດຕຳງົວຕຳຄວາຍຢູ່ຖະໜົນ ເຮັດໃຫ້ຄວາມເສຍຫາຍແກ່ລົດລາງເຮົາ ກົດໝາຍກໍໄດ້ລະບຸໄວ້ແລ້ວວ່າ ເຈົ້າຂອງສັດເປັນຜູ້ໃຊ້ຄ່າເສຍຫາຍໃຫ້ເຮົາ. ຊ້າງກໍເຊັ່ນດຽວກັນ ຊ້າງມີເຈົ້າຂອງ ຕົກມັນປ່ອຍອອກມາ ເຈົ້າໄປຮຽກຮ້ອງນຳເຈົ້າຂອງຊ້າງໄດ້ເລີຍ. ຖ້າລາວບໍ່ໃຫ້ ແຈ້ງເຈົ້າໜ້າທີ່ຕຳຫຼວດ ກົດໝາຍມັນຂຽນໄວ້ຊັດເຈນເປັນທີ່ຮຽບຮ້ອຍ. ເກີດເປັນຄັ້ງແລກໃນຫຼາຍຮອບ 10 ປີທີ່ຜ່ານມາ ເຄີຍເຫັນທີ່ແຕ່ຢູ່ໃນປະເທດໄທເນາະ. ຫວັງວ່າໄທກໍຈະຄືກັບລາວ ຖ້າຊ້າງໄປທຳຮ້າຍສິ່ງຂອງຜູ້ອື່ນ ເຈົ້າຂອງຊ້າງຕ້ອງໄດ້ໃຊ້ແທນ ແມ່ນຫຼືບໍ່? ໃຜເປັນ FC ທາງຝັ່ງໄທ ຂໍຄວາມກະລຸນາເນາະ ມີຄຳຄິດຄຳເຫັນກໍສົ່ງມາໃຕ້ຄອມເມັນໄດ້ເນາະ. ຝາກທຸກຄົນກົດໄລກົດແຊ ມີສະຕິລະມັດລະວັງໂຕເນາະ ບໍ່ວ່າຈະເປັນຊ້າງບ້າ ຊ້າງປ່າ ກໍຕ້ອງລະມັດລະວັງ ເພາະມັນມີຄວາມຮ້າຍ. ຖ້າບໍ່ເປັນເຈົ້າຂອງມັນ ຢ່າເຂົ້າໃກ້ເປັນອັນຂາດ. ຄລິບນີ້ຂໍຝາກໄວ້ສ່ຳນີ້. ສະບາຍດີ ບາຍບາຍ.